dụng chỉ đạo đẩy mạnh công tác tìm kiếm quy tập hài cốt liệt sĩ trên địa bàn. ຜົນສຳເລັດຂອງກອງປະຊຸມຄັ້ງທີ 31 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ສະທ້ອນໃຫ້ເຫັນເຖິງຄວາມເປັນຈິງໃນການເອົາໃຈໃສ່ຢ່າງບໍ່ລົດລະ ສຸດກົກສຸດປາຍຂອງພັກລັດ, ກອງທັບ ແລະ ປະຊາຊົນລາວ ຕໍ່ດວງວິນຍານຂອງບັນດາສະຫາຍທ່ານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ, ທັງເປັນການຢັ້ງຢືນໃຫ້ເຫັນວ່າ ພັກລັດ, ກອງທັບ, ປະຊາຊົນສອງຊາດລາວ ແລະ ຫວຽດນາມ ບໍ່ວ່າໃນຍາມສົງຄາມ ກໍຄືຍາມສັນຕິພາບ, ເວລາໃດກໍຮ່ວມສຸກ, ຮ່ວມທຸກ, ຮ່ວມຄຸ້ມຄອງ ແລະ ຮ່ວມກັນເສຍສະຫຼະ. ຈາກມື້ນັ້ນມາມື້ນີ້, ພັກລັດ, ກອງທັບ, ປະຊາຊົນລາວຍັງຄົງຈົດຈຳ ແລະ ບໍ່ມີວັນທີ່ຈະຫຼົງລືມບັນດາດວງວິນຍານຂອງນັກຮົບວີລະຊົນທີ່ຍັງສະຖິດໄວ້ໃນຜືນແຜ່ນດິນຂອງສອງປະເທດລາວ-ຫວຽດນາມ ແລະ ຍັງຄົງເປັນແສງສະຫວ່າງອັນແຮງກ້າ ສ່ອງທາງໃຫ້ແກ່ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ ແລະ ຫວຽດນາມໃຫ້ໝັ້ນຄົງ, ຈະເລີນງອກງາມຍິ່ງໆຂຶ້ນ. ຄວາມສຸກສັນໃນອຸດົມການສຳພັນກົມກຽວ ສະຫາຍເອີຍ ດົງຈີເອີຍ. ດ້ວຍຜົນສຳເລັດກອງປະຊຸມຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ການຊອກຫາ, ຂຸດຄົ້ນ, ທ້ອນໂຮມ, ເຄື່ອນຍ້າຍອັດຖິທ່ານອາສາສະໝັກ ແລະ ຊ່ຽວຊານຫວຽດນາມຢູ່ດິນລາວ ຈະໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີໝາກຜົນສູງສຸດ. ການປະຕິບັດສຳເລັດທຸກໜ້າທີ່ຂອງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຈະເປັນການປະກອບສ່ວນອັນສຳຄັນເຂົ້າໃນຂະບວນການບັ້ນຮົບ 500 ວັນຄືນ ແຕ່ເດືອນມີນາປີ 2026 ເຖິງເດືອນກໍລະກົດ 2027 ເພື່ອຊອກຫາ, ຂຸດຄົ້ນ, ທ້ອນໂຮມ ແລະ ເຄື່ອນຍ້າຍອັດຖິບັນດານັກຮົບທີ່ເສຍສະຫຼະຊີວິດໃນພາລະກິດຕໍ່ສູ້ປົດປ່ອຍປະເທດຊາດຫວຽດນາມ ກັບຄືນສູ່ຄອບຄົວ ແລະ ຢັ້ງຢືນຕົວຕົນໂດຍຜ່ານການກວດພິສູດທາງວິທະຍາສາດ, ເຊິ່ງປັດຈຸບັນພັກລັດ, ກອງທັບ ແລະ ປະຊາຊົນຫວຽດນາມອ້າຍນ້ອງ ກຳລັງດຳເນີນຢ່າງເປັນຂະບວນການຟົດຟື້ນ, ກວ້າງຂວາງ, ຕໍ່ເນື່ອງ ແລະ ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງສາທາລະນະລັດສັງຄົມນິຍົມຫວຽດນາມຢ່າງເລິກເຊິ່ງ. ລາວຫວຽດນາມສອງຊາດເຮົາ. ສາຍພົວພັນທີ່ຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານລາວຫວຽດນາມ ທີ່ຈາລຶກດ້ວຍເລືອດເນື້ອ ຍັງຄົງເປັ່ງປະກາຍຂຽວສົດງົດງາມຕະຫຼອດໄປ. ພ້ອມສ້າງແປງຄວາມສຸກສັນໃນອຸດົມການສຳພັນກົມກຽວ ສະຫາຍເອີຍ ດົງຈີເອີຍ ສອງເຮົາເຄີຍຈົດຈຳໄວ້ໃນສັດຈະທຳປະຈຳໃຈ ເຮົາຄືສະຫາຍຮ່ວມເປັນຕາຍ ຮ່ວມກັນມີໄຊ ເຮົາຄືສະຫາຍຮ່ວມເປັນຕາຍ ຮ່ວມກັນມີ